ເບິ່ງບັນຍາກາດໄຖນາໄປນຳກັນເດີພີ່ນ້ອງເອີຍ. ເປັນຈັ່ງໃດ ຫອມແດ່ເນາະ? ເຊິ່ງແມ່ນວ່າອຸປະກອນບ້ານນ້ອງແຕກະຖືວ່າຫຼັງຈາກທີ່ບ່າວແອນສັ່ງກະຖືວ່າຄົບເປັນທີ່ລຽບຮ້ອຍເນາະ. ກະຄືມື້ນີ້ນະ ທີມງານຊ່າງແກ້ວເພິ່ນກະຈະໄດ້ເຂົ້າໄປດຳເນີນການດຳເນີນງານຕໍ່ເລີຍເນາະ. ເຊິ່ງແມ່ນວ່າເພິ່ນດຳເນີນການດຳເນີນງານກະໜ້າຈະເປັນມື້ດຽວກະໜ້າຈະເສັດສິ້ນເນາະພີ່ນ້ອງ ເພາະມັນກະບໍ່ໄດ້ຫຼາຍຫັ້ນນະ ມີແຕ່ວ່າມຸງອອກມາ 3 ແມັດ ແລ້ວກະເທພື້ນເນາະ ຕັ້ງເສົາ ແລ້ວກະຈົບເນາະພີ່ນ້ອງເນາະ. ກະໜ້າຈະ ມື້ນີ້ເພິ່ນກະໜ້າຈະເສັດສິ້ນເນາະ. ກະຊ່ວງນີ້ກະມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ປ້າລຸງ ຝາກເບິ່ງຄລິບໄຖນາບ່າວແອນກ່ອນເດີ. ຫຼັງຈາກທີ່ຈົບສິ້ນພາລະກິດ ຫຼືວ່າຢອດເຂົ້າແລ້ວພຸ້ນລະ ຈັ່ງຈະໄປດຳເນີນການດຳເນີນງານໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດເຮັດຄລິບຊ່ວຍເຫຼືອຄົນຍາກຈົນອີກຄືເກົ່າ. ແຕ່ວ່າຕອນນີ້ນະ ຝາກເບິ່ງຄລິບໄຖໄຮ່ໄຖນາກ່ອນເດີພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຢູ່ທົ່ງໄຮ່ທົ່ງນາອີກຄືເກົ່າເດີພີ່ນ້ອງເອີຍ. ກະນີ້ແຫຼະບັນຍາກາດຈະໄຖໄຮ່ໄຖນາອີກຄືເກົ່າເນາະ ກະຈະມີການປິດໜ້າແດ່ເດີພີ່ນ້ອງເອີຍ ເພາະວ່າມັນແຫ້ມ ອາກາດມັນແຫ້ມແຮງ ຈຳເປັນຕ້ອງໃສ່ຜ້າປິດໜ້າຊີ້ລະພີ່ນ້ອງ. ນີ້ ຈະປິດໄປຊີ້ເນາະ ເວລາທີ່ບ່າວແອນໄຖນາ. ກະພໍດີວ່ານີ້ແຫຼະ ມື້ແລງນີ້ບ່າວແອນຈະຢອດເນາະ ຍາມເຊົ້າບ່າວແອນຈະໄຖ ແຕ່ວ່າຊ່ວງແລງລະຊິຢອດຫັ້ນນະພີ່ນ້ອງ ເພື່ອວ່າຢ້ານຝົນຕົກ ຖ້າວ່າເຮົາໄຖໄວຫຼາຍເນາະ. ເຊິ່ງແມ່ນວ່າອຸປະກອນບ້ານນ້ອງແຕກະຖືວ່າຫຼັງຈາກທີ່ບ່າວແອນສັ່ງກະຖືວ່າຄົບເປັນທີ່ລຽບຮ້ອຍເນາະ. ກະຄືມື້ນີ້ນະ ທີມງານຊ່າງແກ້ວເພິ່ນກະຈະໄດ້ເຂົ້າໄປດຳເນີນການດຳເນີນງານຕໍ່ເລີຍເນາະ. ເຊິ່ງແມ່ນວ່າເພິ່ນດຳເນີນການດຳເນີນງານກະໜ້າຈະເປັນມື້ດຽວກະໜ້າຈະເສັດສິ້ນເນາະພີ່ນ້ອງ ເພາະມັນກະບໍ່ໄດ້ຫຼາຍຫັ້ນນະ ມີແຕ່ວ່າມຸງອອກມາ 3 ແມັດ ແລ້ວກະເທພື້ນເນາະ ຕັ້ງເສົາ ແລ້ວກະຈົບເນາະພີ່ນ້ອງເນາະ. ກະໜ້າຈະ ມື້ນີ້ເພິ່ນກະໜ້າຈະເສັດສິ້ນເນາະ. ກະຊ່ວງນີ້ກະມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ປ້າລຸງ ຝາກເບິ່ງຄລິບໄຖນາບ່າວແອນກ່ອນເດີ. ຫຼັງຈາກທີ່ຈົບສິ້ນພາລະກິດ ຫຼືວ່າຢອດເຂົ້າແລ້ວພຸ້ນລະ ຈັ່ງຈະໄປດຳເນີນການດຳເນີນງານໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດເຮັດຄລິບຊ່ວຍເຫຼືອຄົນຍາກຈົນອີກຄືເກົ່າ. ແຕ່ວ່າຕອນນີ້ນະ ຝາກເບິ່ງຄລິບໄຖໄຮ່ໄຖນາກ່ອນເດີພີ່ນ້ອງເອີຍ. ເປັນບັນຍາກາດຫາຊົມຍາກໄດ໋ພີ່ນ້ອງເອີຍ. ໄຖໄຮ່ໄຖນານີ້ ປ່ຽນບັນຍາກາດ ເວົ້າງ່າຍໆກະໄດ້. ບັນຍາກາດຕອນນີ້ກະພໍດີວ່າ 8 ໂມງເນາະພີ່ນ້ອງເນາະ 8 ໂມງ ພໍດີວ່າບ່າວແອນມາແຕ່ຊື້ປຸ໋ຍເນາະ. ປຸ໋ຍກະຄ່ອນຂ້າງຈະແພງພີ່ນ້ອງ ສອບລະ 1,130 ບາດເນາະ. ກະບໍ່ຮູ້ວ່າຢູ່ຝັ່ງໄທແພງບໍ່ ແຕ່ວ່າບ້ານນີ້ ບ່າວແອນນີ້ ສຳລັບບ່າວແອນຄິດວ່າແພງປັດຈຸບັນນີ້ເນາະ. ກະພໍດີອອກມາທາງພໍ່ເພິ່ນກະໄຖຖ້າ ດຽວບ່າວແອນກະຊິລົງໄປໄຖເລີຍບາດນີ້ພີ່ນ້ອງເອີຍ. ເອົາ ເບິ່ງບັນຍາກາດໄປນຳກັນພີ່ນ້ອງ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຝາກກົດໄລກົດແຊຄືເກົ່າຫັ້ນແຫຼະ. ໄຖນາປ່ຽນພໍ່ລາວກ່ອນ ເພາະວ່າພໍ່ລາວໄຖຕັ້ງແຕ່ເຊົ້າຫັ້ນນະ ເພື່ອບ່າວແອນມາແຕ່ຊື້ປຸ໋ຍຢູ່ຫຼັກ 35 ແລ້ວທາງພໍ່ລາວໄຖຖ້າ. ດຽວບາດນີ້ບ່າວແອນຊິມາປ່ຽນທາງພໍ່ລາວກ່ອນ ເພາະວ່າພໍ່ບ່າວແອນກະອາຍຸ 59 ປີແລ້ວພີ່ນ້ອງເອີຍ ຊິເຂົ້າ 60 ປີແລ້ວ. ສ່ວນແມ່ນວ່າບ່າວແອນນີ້ມີອ້າຍເອື້ອຍນ້ອງນຳກັນນະ ສີ່ຄົນ. ດຽວບ່າວແອນຊິໄລ່ຊື່ແບບວ່າໃນສຳມະໂນ ຊື່ຄ້າຍໆກັນເບິດເນາະພີ່ນ້ອງເນາະ. ເອື້ອຍຂອງບ່າວແອນນີ້ຊື່ມຸກດາ ລອງມານີ້ກະບ່າວແອນນາ ລອງມາອີກກະອາລິສາ ຄົນສຸດທ້າຍກະຄືນ້ອງພັດສະລາພີ່ນ້ອງເອີຍ. ນີ້ແຫຼະ ດຽວພໍແລ້ວກະ ຢອດໂລດ ບໍ່ຕ້ອງຄາດ ຢອດໂລດ ຢອດໂລດ ບໍ່ຕ້ອງຄາດ. ບັນຍາກາດໄຖນາໄປນຳກັນເດີພີ່ນ້ອງເອີຍ. ເບິ່ງບັນຍາກາດໄປນຳກັນພີ່ນ້ອງເອີຍ. ບັນຍາກາດໄຖໄຮ່ໄຖນາ ນີ້ແຫຼະຊີວິດບ້ານນອກບ້ານນາ ໄຖໄຮ່ໄຖນານີ້ແຫຼະ ໄຖເພື່ອຕຽມຢອດ. ໄຮ່ໃຫຍ່ມັນໄຖງ່າຍຢູ່ ໄຮ່ໃຫຍ່. ຮະ? ດຽວຕາມແຄມມັນຈັ່ງຖ້າຊ້ອນບາດດຽວຮອບເລີຍ. ເອົ້າ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍພໍດີວ່າເພິ່ນ ຫຼັງຈາກທີ່ເພິ່ນມາແຕ່ບ້ານ ເພິ່ນກໍມາຊ່ວຍຫັ້ນແຫຼະພີ່ນ້ອງ ເພິ່ນຊິເອົາເຂົ້າແທນຫັ້ນແຫຼະ ກໍຄືທີ່ບ່າວແອນເວົ້າໄປມື້ວານນີ້ຫັ້ນແຫຼະ ກໍເລີຍປ່ອຍໃຫ້ມັນໄຖກ່ອນ. ທາງເຮົາກໍມື້ແລງນີ້ກໍຈະໄດ້ຢອດໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງເນາະ ວ່າຊິໄດ້ຈັກໄຮ່ຈັກໄຮ່ ແຕ່ວ່າມື້ນີ້ໜ້າຊິໄດ້ຫຼາຍໄຮ່ຢູ່ ຄິດວ່າໜ້າຈະໄດ້ປະມານສີ່ໄຮ່ ຫຼືວ່າຫ້າໄຮ່ນີ້ແຫຼະ ເພາະວ່າຄາບແລງນີ້ເຮົາຈະໄດ້ຢອດເນາະພີ່ນ້ອງເນາະ ສ່ວນຄາບເຊົ້ານີ້ຈະໄດ້ໄຖໄວ້ເນາະພີ່ນ້ອງເນາະ. ເອົາ ປະມານນີ້ແຫຼະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເອີຍ ໄຖໄຮ່ໄຖນາ. ເອົາ ໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ.